ເຈົ້າມາເບິ່ງຄູ່ຄ້າ ແລະກະຜູ້ທີ່ລົງທຶນລາຍໃຫຍ່ໃນ ສປປ ລາວ. ເຈົ້າ ນີໂມມົມ ປະເທດຈີນ ຫຼືວ່າ ສປ ຈີນ. ໃນປີ 2024 ມູນຄ່າການຄ້າລາວ-ຈີນບັນລຸ 8.23 ຕື້ໂດລາ. ປີ 2024 ເປັນປີລິເລີ່ມຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນສະບັບໃໝ່ ແຕ່ປີ 2024 ເຖິງປີ 2028 ເຊິ່ງເປັນແຜນແມ່ບົດທີ່ມີເປົ້າໝາຍຊຸກຍູ້ໃຫ້ການຮ່ວມມືທີ່ມີມາດຕະຖານ, ມີຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ. ສາຍພົວພັນ ແລະ ການຮ່ວມມືຂອງສອງປະເທດຍັງສືບຕໍ່ເປັນສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ, ບົນຈິດໃຈພື້ນຖານສີ່ດີ ຄື ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ການໄປມາຫາສູ່ ແລະ ແລກປ່ຽນລະຫວ່າງການນຳຂັ້ນສູງຂອງສອງປະເທດລາວ-ຈີນ ໃນປີ 2024 ໄດ້ມີບັນຍາກາດຟົດຟື້ນຍິ່ງຂຶ້ນ, ໂດຍສະເພາະທີ່ ສປປ ລາວ ເປັນເຈົ້າພາບຈັດກອງປະຊຸມອາຊຽນ. ການນຳຂັ້ນຕ່າງໆຂອງສອງຝ່າຍກໍໄດ້ມີການໄປມາຫາສູ່ຢ້ຽມຢາມກັນ ທັງແບບສອງຝ່າຍ ແລະ ໃນເວທີສາກົນ. ທ່ານ ໄຊຊະນະ ສິດທິພອນ ຮອງປະທານຜູ້ອຳນວຍການຄະນະກຳມະການຮ່ວມມືລາວ-ຈີນ ໄດ້ກ່າວໃນກອງປະຊຸມສະຫຼຸບວຽກງານຂອງຄະນະກຳມະການຮ່ວມມືລາວ-ຈີນ ປະຈຳປີ 2024 ທີ່ຈັດຂຶ້ນໃນເດືອນມີນາ 2025 ທີ່ຫໍປະຊຸມແຫ່ງຊາດ, ເຊິ່ງມີເນື້ອໃນບາງຕອນກ່າວວ່າ ໝາກຜົນທີ່ພົ້ນເດັ່ນຂອງການຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ເຕັກນິກລະຫວ່າງລາວ-ຈີນໃນປີຜ່ານມາ ສະແດງໃຫ້ເຫັນວ່າ ຈີນສືບຕໍ່ເປັນຜູ້ລົງທຶນຕ່າງປະເທດຢູ່ລາວຫຼາຍທີ່ສຸດໃນ 53 ປະເທດ ແລະ ເຂດແຄວ້ນ, ເຊິ່ງລວມມູນຄ່າການລົງທຶນສະສົມຫຼາຍກວ່າ 18 ຕື້ໂດລາ, ເຊິ່ງການລົງທຶນໃນຫຼາຍຂົງເຂດ, ຈີນສືບຕໍ່ເປັນຄູ່ຄ້າໃຫຍ່ອັນດັບສອງຂອງລາວ, ເຊິ່ງມີມູນຄ່າການຄ້າສາກົນລະຫວ່າງສອງຝ່າຍສູງເຖິງ 8.23 ຕື້ໂດລາ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 15.91 ເປີເຊັນ. ໃນນີ້ ລາວສົ່ງອອກໄປຈີນ 4.56 ຕື້ໂດລາ, ທຽບໃສ່ປີຜ່ານມາເພີ່ມຂຶ້ນ 21.4 ເປີເຊັນ. ລາວນຳເຂົ້າຈາກຈີນ 3.68 ຕື້ໂດລາ, ເພີ່ມຂຶ້ນ 9.8 ເປີເຊັນ. ໃນໄລຍະ 10 ປີຜ່ານມາ, ນັບແຕ່ປີ 2014 ເຖິງປີ 2024 ມູນຄ່າການຄ້າສອງຝ່າຍລາວ-ຈີນ ແມ່ນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນພາຍຫຼັງເລີ່ມເປີດນຳໃຊ້ຂະບວນລົດໄຟຂົນສົ່ງສິນຄ້າລະຫວ່າງປະເທດເປັນຕົ້ນມາ. ໃນປີ 2022 ມູນຄ່າການຄ້າຂອງສອງຝ່າຍບັນລຸໄດ້ 5.68 ຕື້ໂດລາ, ປີ 2023 ບັນລຸໄດ້ 7.09 ຕື້ໂດລາ. ສ່ວນການທ່ອງທ່ຽວ, ຈີນຍັງຈັດຢູ່ໃນອັນດັບສາມຂອງນັກທ່ອງທ່ຽວຕ່າງປະເທດທີ່ມາທ່ຽວລາວ. ແຕ່ປີ 2024 ເປັນປີນັກທ່ອງທ່ຽວຈີນມາທ່ຽວລາວຫຼາຍທີ່ສຸດ, ເຊິ່ງທະລຸ 1,048,034 ເທື່ອຄົນ, ທຽບໃສ່ປີຜ່ານມາເພີ່ມຂຶ້ນ 25.43 ເປີເຊັນ. ສິ່ງສຳຄັນ, ຫ່າງກັບອັນດັບທີສອງບໍ່ຫຼາຍເທົ່າໃດ. ສ່ວນການຊ່ວຍເຫຼືອເພື່ອການພັດທະນາ, ຈີນກໍຍັງເປັນປະເທດທີ່ໄດ້ໃຫ້ການຊ່ວຍເຫຼືອແກ່ລາວໃນອັນດັບຕົ້ນໆ, ເຊິ່ງໄດ້ເນັ້ນໃສ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ແກ້ໄຂຄວາມທຸກຍາກ, ວຽກງານສຶກສາ, ສາທາລະນະສຸກ, ການສ້າງໂຄງລ່າງພື້ນຖານອັນຈຳເປັນໃຫ້ແກ່ ສປປ ລາວ. ໃນນີ້ແມ່ນເລັງໃສ່ປະຕິບັດບັນດາໂຄງການທີ່ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງ ສປ ຈີນ ໄດ້ປະກາດໃຫ້ການຊ່ວຍເຫຼືອແກ່ລາວໃນທ້າຍປີ 2017 ເປັນບຸລິມະສິດ, ເຊິ່ງສະແດງອອກແມ່ນສອງຝ່າຍໄດ້ເຊັນເອກະສານຮ່ວມມືສຳຄັນພາຍ າຍໃຕ້ການເປັນສັກຂີພະຍານຂອງການນຳຮ່ວມກັນ 18 ສະບັບ, ໄດ້ສຳເລັດການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຮ່ວມມືລາວ-ຈີນສະບັບໃໝ່, ເຊິ່ງເປັນດຳລັດເລກທີ 637/ນຍ ລົງວັນທີ 18 ພະຈິກ 2024 ໄດ້ປັບປຸງໃຫ້ ຄລຈ ມີສ່ວນຮ່ວມໃນວຽກງານການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງວິສາຫະກິດຈີນທີ່ເຂົ້າມາລົງທຶນຢູ່ລາວ, ຄ້າຍຄືກັບພາລະບົດບາດຂອງຄະນະກຳມະການຮ່ວມມືລາວ-ຫວຽດນາມ. ການຈັດຕັ້ງປະຕິບັດໂຄງການຊ່ວຍເຫຼືອຈາກ ສປ ຈີນ ໂດຍລວມແມ່ນມີຄວາມຄືບໜ້າໃນລະດັບດີ, ເຊິ່ງໂຄງການທີ່ປະຕິບັດສຳເລັດ ແລະ ມອບຮັບຢ່າງເປັນທາງການມີທັງໝົດແປດໂຄງການ ເຊັ່ນ ລວມມູນຄ່າ 498.42 ລ້ານຢວນ ຫຼື ປະມານ 70 ລ້ານໂດລາ ຄື ໜຶ່ງ ໂຄງການສະໜອງພາຫະນະ ແລະ ອຸປະກອນຮັບໃຊ້ການເປັນປະທານອາຊຽນໃນປີ 2024 ຂອງ ສປປ ລາວ. ສອງ ໂຄງການຊ່ວຍເຫຼືອວັດຖຸອຸປະກອນຮີບດ່ວນ ເພື່ອຮັບໃຊ້ໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ສາມ ໂຄງການສ້າງສະຖາບັນເຕັກໂນໂລຊີ ແລະ ການສື່ສານ ແລະ ຂໍ້ມູນຂ່າວສານ. ສີ່ ໂຄງການອີຄອມເມີສສຳລັບສິນຄ້າກະສິກຳຂອງລາວ. ຫ້າ ໂຄງການປັບປຸງຍົກລະດັບໂຮງໝໍແຂວງຫຼວງພະບາງ ແລະ ອື່ນໆ. ຫົກ ໂຄງການສະໜອງອຸປະກອນໃຫ້ຫ້ອງທົດລອງ DNA ກະຊວງປ້ອງກັນຄວາມສະຫງົບ. ເຈັດ ໂຄງການສະໜອງນ້ຳມັນກາຊວນຈຳນວນ 12 ລ້ານລິດ. ແປດ ໂຄງການຊ່ວຍເຫຼືອວັດຖຸອຸປະກອນສຳລັບຫ້ອງທົດລອງອາຊີວະສຶກສາ. ທ່ານ ໄຊຊະນະ ສິດທິພອນ ຍັງກ່າວອີກວ່າ ໂຄງການທີ່ພວມດຳເນີນການກໍ່ສ້າງ ຫຼື ຈັດຕັ້ງປະຕິບັດມີທັງໝົດ 17 ໂຄງການ. ໃນນີ້ມີໂຄງການສ້າງພື້ນຖານໂຄງລ່າງ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ ຫຼື ໂຄງການ 4x100 ຊຸດທີ 2 ລວມມີສະໜອງໄຟຟ້າເຂົ້າບ້ານ, ສະໜອງນ້ຳເຂົ້າບ້ານ ແລະ ຄົວເຮືອນ, ສ້າງສຸກສາລາລາວ ແລະ ຕິດຕັ້ງໂທລະພາບດິຈິຕອນໃຫ້ແກ່ບ້ານເປົ້າໝາຍ. ທີ່ພວມຈັດຕັ້ງປະຕິບັດຢູ່ມີສີ່ແຂວງພາກເໜືອ ຄື ແຂວງຜົ້ງສາລີ, ແຂວງຫຼວງນ້ຳທາ, ແຂວງອຸດົມໄຊ ແລະ ແຂວງຫົວພັນ, ລວມທັງໝົດ 40 ບ້ານ ແລະ 104 ໂຄງການຍ່ອຍ ທີ່ພວມຈັດຕັ້ງປະຕິບັດ, ຄາດວ່າຈະສຳເລັດໃນກາງປີ 2025 ນີ້, ຄິດເປັນມູນຄ່າປະມານ 2.5 ຕື້ຢວນ. ນອກນັ້ນ, ສປ ຈີນ ຍັງຄອງອັນດັບຕົ້ນຂອງການລົງທຶນຈາກຕ່າງປະເທດໃນຈຳນວນ 53 ປະເທດ ແລະ ເຂດແຄວ້ນ ທີ່ມາລົງທຶນຢູ່ ສປປ ລາວ ລວມມູນຄ່າສະສົມ 18 ຕື້ກວ່າໂດລາ. ການຊຸກຍູ້ວຽກງານທາງດ້ານການຄ້າ ສະເພາະປີ 2024 ໄລຍະເດືອນມັງກອນຫາເດືອນທັນວາ, ມູນຄ່າການຄ້າສອງຝ່າຍລາວ-ຈີນໄດ້ 8.23 ຕື້ໂດລາ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 15.91%. ໃນນີ້ ລາວສົ່ງອອກໄປຈີນ 4.56 ຕື້ໂດລາ, ທຽບໃສ່ປີຜ່ານມາເພີ່ມຂຶ້ນ 21.4%. ລາວນຳເຂົ້າຈາກຈີນ 3.68 ຕື້ໂດລາ, ເພີ່ມຂຶ້ນ 9.8%. ໄລຍະ 10 ປີຜ່ານມາ, ນັບແຕ່ປີ 2014 ຫາປີ 2024, ມູນຄ່າການຄ້າຂອງສອງຝ່າຍ ລາວ-ຈີນ ແມ່ນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນພາຍຫຼັງເລີ່ມເປີດນຳໃຊ້ຂະບວນລົດໄຟຂົນສົ່ງສິນຄ້າລະຫວ່າງປະເທດເປັນຕົ້ນມາ. ໃນປີ 2022 ມູນຄ່າການຄ້າສອງຝ່າຍບັນລຸໄດ້ 5.68 ຕື້ໂດລາ, ປີ 2023 ບັນລຸໄດ້ 7.09 ຕື້ໂດລາ. ພິເສດ, ສປ ຈີນ ຍັງໄດ້ໃຫ້ທຶນຝຶກອົບຮົມ ແລະ ສຳມະນາໃນຫົວຂໍ້ຕ່າງໆແກ່ລາວ ທັງຫຼາຍຝ່າຍ ແລະ ສອງຝ່າຍ. ສະເພາະປີ 2024 ແມ່ນທະລຸ 2,000 ກວ່າເທື່ອຄົນ. ປີ 2026 ເປັນປີສ້າງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ. ສະນັ້ນ, ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວ, ຄາດວ່າປີ 2025 ແລະ ປີ 2026 ຈະເປັນປີສຳຄັນຂອງການສ້າງຜົນງານຄຳນັບຮັບຕ້ອນວັນສຳຄັນດັ່ງກ່າວຂອງສາຍພົວພັນຂອງສອງປະເທດ ລາວ-ຈີນ, ຈີນ-ລາວ. ຂໍຂອບໃຈແຫຼ່ງຂ່າວຈາກປະຊາຊົນ.